ມື້ນີ້ມາລຸ້ນເບິ່ງໄຂ່ໄກ່ໜ່ວຍທຳອິດ ຫຼັງຈາກທີ່ເຮົາໄດ້ນຳເອົາໄກ່ພັນໄຂ່ສາຍພັນໄຮບຣິດ ໃນຈຳນວນ 10 ໂຕ ເຊິ່ງເປັນໄກ່ອາຍຸໄດ້ 18 ອາທິດ. ຫຼັງຈາກເຮົາເອົາມາກະຖືວ່າໄດ້ 2 ອາທິດແລ້ວ ພໍດີ 20 ອາທິດແລ້ວພີ່ນ້ອງ ກະຖືວ່າໄກ່ກະເລີ່ມໄຂ່ແລ້ວພີ່ນ້ອງ. ເອົາມາລຸ້ນນຳກັນເບິ່ງ ໄຂ່ໜ່ວຍທຳອິດຂອງເຮົາ ໜ່ວຍແລກແຫກໝານພີ່ນ້ອງເອີຍ ຍັງໜ່ວຍນ້ອຍຢູ່. ໄຂ່ໜ່ວຍທຳອິດເດີພີ່ນ້ອງເດີ ໝານໆໆໆ ໜ່ວຍແລກແຫກໝານ. ເບິ່ງ ໄປເບິ່ງຮັງນີ້ບາດນີ້ ອັນນີ້ໜ່ວຍຂາວໆນີ້ເປັນໄຂ່ປອມເດີພີ່ນ້ອງເດີ ໄຂ່ອັນນັ້ນ ໄຂ່ໄກ່ລະ ໄຂ່ຈັງຫັງ ໄຂ່ເນົ່າ ເອົາມາຫຼໍ່ໃຫ້ເພິ່ນໄຂ່. ໜ່ວຍທີສອງ ຍັງໄຊບໍ່ໃຫຍ່ປານໃດພີ່ນ້ອງເອີຍ ແລະກະໜ່ວຍທີສາມອອກມາແລ້ວ. ເຮົາກໍຊິບໍ່ພາວເກັບດອກພີ່ນ້ອງ ໃຫ້ເພິ່ນໄດ້ອັນນັ້ນໄຂ່ໄດ້ຫຼາຍສາກ່ອນ ຈັ່ງຊິເກັບບາດດຽວ. ລອງເບິ່ງສາກ່ອນວ່າເພິ່ນຊິມາໄຂ່ເພີ່ມບໍ່ ຕອນສີສວຍໆຈັກໜ່ອຍ. ຮັງທີສີ່ເດເປັນແນວໃດ? ອັນນີ້ເຫັນແຕ່ໄຂ່ປອມ ຮັງທີສີ່ບໍ່ທັນໄຂ່. ສະຫຼຸບແລ້ວກະສາມໜ່ວຍແລກພີ່ນ້ອງເອີຍ ເປີເຊັນການໄຂ່ກະຖືວ່າຍັງໜ້ອຍນັ້ນແຫຼະ ໄກ່ 10 ໂຕ ເຫັນໄຂ່ສາມໜ່ວຍ. ເອົາ ຈັ່ງລໍລຸ້ນເບິ່ງສີສວຍຈັກໜ່ອຍ ມາລໍລຸ້ນເບິ່ງອີກວ່າເພິ່ນຊິໄຂ່ເພີ່ມບໍ່. ຖືວ່າເປີເຊັນການໄຂ່ກໍຍັງໜ້ອຍຢູ່ພີ່ນ້ອງ ເຂົ້າສູ່ອາທິດທີ 20 ຫຼັງຈາກທີ່ເອົາເຂົາມາລ້ຽງໄດ້ 2 ອາທິດວ່າຊັ້ນຊະ. ຖືວ່າໄກ່ໄດ້ 18 ອາທິດ ແຕ່ຍັງຢູ່ຟາມໃຫຍ່ເພິ່ນ. ເອົາມາລ້ຽງກໍໄດ້ 2 ອາທິດແລ້ວ ເລີ່ມອອກໄຂ່ສາມຟອງແລກ ສາມໜ່ວຍ. ຄ້ຳຄູນ ຄ້ຳຄູນ ແຫກໝານ ແຫກໝານເດີ.